ສະບາຍດີທຸກຄົນ, ມື້ນີ້ຄຳພອງຊິພາທຸກຄົນມາຕຶກເບັດແອ່ງເນາະ ມື້ນີ້ເນາະ. ມາເບິ່ງນຳກັນວ່າຄຳພອງຊິໄດ້ບໍ່ປາມື້ນີ້ນີ້. ເພາະວ່າໄດ້ຍິນແຕ່ເຂົາຕຶກເຂດບ້ານເຂົາກໍໄດ້ຫຼາຍອີ່ຫຼີ, ແຕ່ວ່າມື້ນີ້ຄຳພອງມາເອງ. ໄປເບິ່ງນຳກັນ. ນີ້ແຫຼະ ຕຶກກໍເຂດທົ່ງນານີ້ແຫຼະ. ສະບາຍດີທຸກຄົນ, ມື້ນີ້ຄຳພອງຊິພາທຸກຄົນມາຕຶກເບັດແອ່ງເນາະ ມື້ນີ້ເນາະ. ມາເບິ່ງນຳກັນວ່າຄຳພອງຊິໄດ້ບໍ່ປາມື້ນີ້ນີ້. ເພາະວ່າໄດ້ຍິນແຕ່ເຂົາຕຶກເຂດບ້ານເຂົາກໍໄດ້ຫຼາຍອີ່ຫຼີ, ແຕ່ວ່າມື້ນີ້ຄຳພອງມາເອງ. ໄປເບິ່ງນຳກັນ. ນີ້ແຫຼະ ຕຶກກໍເຂດທົ່ງນານີ້ແຫຼະ. ອັນນີ້ເຫຍື່ອໂຕຕຶກເນາະ ໄຂ່ມົດແດງ. ນີ້ເປັນເບັດ. ໄປເບິ່ງນຳກັນ. ເບິ່ງນຳກັນທຸກຄົນ ປານີ້ຄຳພອງຊິເກືອນີ້ເບິ່ງເດີ. ເຫັນບໍ່ທຸກຄົນ ປາຢູ່ໃນກາງນາເດ້ນີ້. ມາຕຶກກັນບາດນີ້. ນ້ອຍ. ຜູ້ໃດຢາກຕຶກມາໂລດ ມາໂລດ. ປົກກະຕິມັນບໍ່ນ້ອຍຂະໜາດນີ້ ອັນນີ້ຕົວນ້ອຍຫຼາຍ. ຕົວນີ້ໃຫຍ່ໆ ແນ່ພີ່ນ້ອງເອີຍ. ເອົາມາອີກທຸກຄົນ ເອົາມາອີກ. ຖືກຢູ່ ມັນບໍ່ໃຫຍ່ ປາແຖວນີ້ບໍ່ໃຫຍ່. ມັນຕ້ອງໄດ້ດ້ວງໄມ້ຕ້ຽວບໍ່ ຫຼືດ້ວງໄມ້ເປືອຍທຸກຄົນ. ຍັງບໍ່ໄດ້ໄປຫາດ້ວງ. ເອົາໄຂ່ມົດແດງສົ້ມນີ້ເປັນເຫຍື່ອ ເປັນອັນນັ້ນ ຕົວລໍ້ຢູ່ໃນເບັດເລີຍນີ້. ໄຂ່ມັນນ້ອຍ. ໄປເບິ່ງນຳກັນອີກ. ມາໃສ່ເຫຍື່ອໄຂ່ມົດແດງ ໄປເບິ່ງນຳກັນ. ມາເບິ່ງຂ້າງໃນອີກພີ່ນ້ອງ. ຂ້າງນີ້ກໍມາ ຂ້າງນີ້ກໍ ມີຢູ່ໄຮ່ນີ້ກະ ໄປທຸກຄົນ ຍ້າຍໝ່ອງ. ໝ່ອງນີ້ມັນຫຼາຍຢູ່ປາ ແຕ່ປານ້ອຍ. ໝ່ອງນີ້ຫຼາຍແຕ່ປານ້ອຍ ປາເຂັງຫຼາຍ. ໄປຍ້າຍບ່ອນໃໝ່ຄ່ຳເລີຍ ໄດ້ຢູ່ໃນປະມານຢູ່ 40 ກວ່າໂຕ. ມັນໜ້ອຍຫຼາຍ. ໄປ ຮອດໝ່ອງທີສອງອີກແລ້ວທຸກຄົນ. ໄປເວັນນີ້ກໍຄ່ຳແລ້ວເດ້. ແລ້ວຄຳພອງຕຶກວ່ານີ້ ໃນໄຮ່ນີ້ກໍໄດ້ປະມານຢູ່ 40 ກວ່າໆ ແລ້ວວ່ານີ້ກໍ ຢູ່ໃນໄຮ່ໂຕນີ້ແຫຼະ. ວານນີ້ອອກມານັ່ງຕຶກຫຼິ້ນຢູ່ນີ້ ບັນຍາກາດຍາມແລງນີ້ແຫຼະ ຄ່ຳແລ້ວເດ້ນີ້ກະ. ໄປທຸກຄົນ ຄ່ຳແລ້ວ ຕາເວັນຄ່ຳແລ້ວ. ໄປທຸກຄົນເມືອ ບາດນີ້ຄ່ຳແລ້ວ ກໍບໍ່ໄດ້ໃກ້ດອກບາດນີ້. ຢ່າລືມກົດໄລ ກົດແຊ ແລະ ຕິດຕາມໃຫ້ແດ່ເດີ.